ມື້ວານນີ້ກໍເວົ້າຫຼາຍກວ່າເນາະ ຍາວກວ່າ, ມື້ນີ້ເອົາປະມານ 1 ຊົ່ວໂມງເນາະ. ຫົວຂໍ້ມື້ນີ້ ລາວແດງຕິດນິໄສສັນດານມາຈາກໃສ? ມາຈາກໂຊວຽດ, ບໍ່ສົນໃຈເລື່ອງມະນຸດສະທຳ, ບໍ່ສົນໃຈເລື່ອງຄວາມຖືກຕ້ອງ, ສັນດານແບບໂຊວຽດເດີ. ເພາະວ່າພວກປົກຄອງ, ພວກມີອຳນາດ ມັນມາຈາກໂຊວຽດ, ສັນດານມັນມາແຕ່ຫັ້ນ, ແບບດຽວກັບບັກປູຕິນນັ້ນແຫຼະ. ຂ້າຄົນປັນຜັກປັນປາ, ບໍ່ໄດ້ສົນໃຈຜູ້ໃດ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Good morning. Bonjour. ພີ່ນ້ອງທາງຝຣັ່ງເສດ, ພີ່ນ້ອງທາງອາເມລິກາ, ການາດາ, ທົ່ວໂລກ ພີ່ນ້ອງ ແລະ ພີ່ນ້ອງທາງປະເທດລາວ, ປະເທດໄທ. ດີໃຈທີ່ໄດ້ມາພົບມາພໍ້ກັນອີກ ພີ່ນ້ອງ. ລາຍການໃນມື້ນີ້ຈະມາຊີ້ແຈງວ່າ ນິໄສສັນດານພວກລາວແດງທີ່ມັນຂ້າຄົນເປັນຜັກເປັນປາ, ມັນບໍ່ຂະໜຽມມື ແລະ ມັນບໍ່ສົນໃຈເລື່ອງເຊື້ອຊາດເຜົ່າພັນ, ມັນບໍ່ມີຄວາມຮັກ, ມັນບໍ່ມີຄວາມແພງ, ມັນບໍ່ມີຄວາມສົງສານ, ມັນບໍ່ມີຄວາມເມດຕາປານີ, ມັນມາຈາກນິໄສໃສ ພີ່ນ້ອງ? ສັນດານໂຕນີ້ ພວກນີ້ບໍ່ມີສາສະໜາ. ມັນໄປ ມັນເຂົ້າວັດ ມັນກໍເຂົ້າຊື່ໆ, ມັນເຂົ້າພໍຄື ມັນເປັນການເມືອງຂອງມັນເທົ່ານັ້ນ. ເອົາ ຂໍຮ້ອງເພງຊາດໄປນຳກັນເລີຍເດີພີ່ນ້ອງເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ມື້ນີ້ຂະບວນຍົນ M-17 ເຄື່ອນທັບທາງອາກາດ. ໂອ້ຍ ມິກ 17 ບໍ ME-17 ເຄື່ອນທັບໄປໃສ? ເອົ້າ ພີ່ນ້ອງ ດັ່ງນັ້ນ ປະເດັນຂອງເຮົາໂຕນີ້ເນາະ ແຕ່ວ່າຜູ້ຢາກຮູ້ຈັກວ່າເລື່ອງສົງຄາມຫຍໍ້ໆ ຕັ້ງແຕ່ປີ 1953-54 ມາ ຂະບວນການ 1940 ປາຍພຸ້ນແຫຼະ ຕັ້ງແຕ່ສົງຄາມໂລກ ພີ່ນ້ອງ ລາວເຮົານີ້ບໍ່ໄດ້ປະກາດສົງຄາມ ບໍ່ໄດ້ເຄີຍເຮັດສົງຄາມ ມີແຕ່ສ້າງຄວາມຖືກຕ້ອງປອງດອງ ມີແຕ່ຢາກລວມລາວ. ພວກລາວແດງນັ້ນໄດ້ອາວຸດຈາກຍີ່ປຸ່ນ, ຍີ່ປຸ່ນເສຍໃຈໃຫ້ອາເມລິກາ, ເສຍໃຈເສຍສົງຄາມ. ພວກລາວແດງນີ້ຕັ້ງຂະບວນການຈາກລາວອິດສະຫຼະ ຈາກປະເທດໄທ. ເພາະໃນຕອນນັ້ນປະເທດໄທກໍບໍ່ມັກຝຣັ່ງເສດ, ຍີ່ປຸ່ນກໍບໍ່ມັກຝຣັ່ງເສດ, ຈັບຝຣັ່ງເສດ, ໄລ່ຈັບໄລ່ຂ້າຝຣັ່ງເສດ, ແຕ່ຄົນລາວນັ້ນຊ່ວຍເຫຼືອຝຣັ່ງເສດໄວ້, ສົງສານຝຣັ່ງເສດໃນຄາວນັ້ນ. ສຸດທ້າຍແລ້ວ ພວກຍີ່ປຸ່ນກັບຝ່າຍຂອງເຂົານັ້ນເສຍສົງຄາມ, ປະເທດໄທລອດ, ປະເທດລາວ ຍີ່ປຸ່ນເສຍໄຊ ກັບໄປປະເທດ, ເລີຍຖິ້ມອາວຸດຫຼວງຫຼາຍໄພມາກໃຫ້ພວກລາວອິດສະຫຼະ. ພວກຫວຽດນາມກໍຊ່ວຍພວກຍີ່ປຸ່ນໃນຄາວນັ້ນ. ຫວຽດນາມຊ່ວຍຍີ່ປຸ່ນ ກໍໄດ້ປືນຈາກຍີ່ປຸ່ນນັ້ນແຫຼະ ປະໄວ້ໃນຄາວນັ້ນ ກ່ອນຈະແຕກກັບ, ກ່ອນຈະໂຕນໜີ, ກ່ອນຈະຕາຍ, ຖິ້ມປືນບັກຫຼວງຫຼາຍໄພມາກ. ສົງຄາມກໍເລີ່ມຕໍ່ສູ້ກັນມາຕັ້ງແຕ່ພຸ້ນແຫຼະ, ແຕ່ວ່າລາວອິດສະຫຼະມີແຄ່ບໍ່ພໍ 1000 ຄົນຢູ່ໃນປ່າ, ມີຫວຽດນາມເໜືອເຂົ້າໄປສົມທົບ ມາຝຶກມາຊ້ອມ, ມີໂຊວຽດ, ມີຈີນ ສະໜັບສະໜູນຢູ່ພາກເໜືອຂອງລາວ, ຢູ່ຕາມຊາຍແດນໃນປ່າໃນດົງເລິກ. ພວກລາວແດງອິດສະຫຼະນີ້ ສຸພັນນະວົງກໍໄປເອົາເມຍແກວ ເລົ່າລັດໆ ຫຍໍ້ໆ ນີ້ເດີ ໄປເອົາເມຍແກວ ບັກຄຳໄຕ ໄກສອນ ບັກໜູຮັກ ພວກແກວນີ້ນະ ບັກສະໝານ ວິຍະເກດ ພວກແກວຫົວຂອດທີ່ຢູ່ໃນລາວນີ້ນະ ມັນກໍເຂົ້າໄປສົມທົບກັບສຸພັນນະວົງ ເພາະມັນເວົ້າພາສາແກວດຽວກັນ. ມັນເປັນແກວນຳກັນເບິດ. ແກວເຫຼົ່ານີ້ກໍໄປສົມທົບກັບແກວ ແລ້ວໄດ້ອາວຸດຈາກປະເທດແກວ ໄດ້ຄົນຈາກປະເທດແກວ. ຂ້າພະເຈົ້າຈະບໍ່ເວົ້າວ່າຫວຽດເດີ ເວົ້າວ່າແກວເດີ. ຈັກໜ້ອຍເພິ່ນຊິວ່າເວົ້າລະແກວ ແກວ ແກວບໍ່ແມ່ນໝາເດ້. ມັນໄດ້ການສະໜັບສະໜູນໂດຍຕົງ. ຄັນຊິເວົ້າແລ້ວເລື່ອງຄວາມກ້າ ຄວາມເກັ່ງ ຄວາມພິກໄຫວນັ້ນ ມັນສູ້ລາວເສລີບໍ່ໄດ້ດອກ. ແຕ່ວ່າມັນມີປະເທດໜູນຫຼັງ. ຊິເວົ້າໃຫ້ຟັງ ແກວນີ້ມັນມີຫຼາຍລ້ານຄົນ. ມັນບໍ່ເສຍດາຍຄົນຊິເອົາມາຕາຍໃນລາວນັ້ນນະ. ນີ້ ຈີນມັນກໍບໍ່ເສຍດາຍຄົນ ມັນເອົາມາຕາຍໃນລາວ ໃນທົ່ງໄຫຫີນຕ່າງໆ. ໂຊວຽດ ຣັດເຊຍ ມັນກໍແຊກແຊງຄືຄູ່ມື້ນີ້ແຫຼະ ຄືມັນແຊກແຊງປະເທດຕ່າງໆໃນໂລກນີ້ແຫຼະ ຄືມັນແຊກແຊງເວເນຊູເອລາຄູ່ມື້ນີ້ແຫຼະ ຄືມັນແຊກແຊງທຸກປະເທດໃນໂລກນີ້ ຊູດອກຊູດານ ຫຼາຍໆປະເທດ. ເຫັນບໍ່? ມັນເປັນແບບນັ້ນ. ອາວຸດເຂົາຂົນໄປ ຜົນປະໂຫຍດຂອງເຂົາ ໄປເຂັ່ນຂ້າຮາວີ. ລາວເຮົານີ້ຢາກຫຼີກສົງຄາມ. ຈີນມັນກໍສະເໜີໃຫ້ລາວວ່າ ເຈົ້າເປັນກາງຊະ, ເຈົ້າບໍ່ຕ້ອງເຂົ້າສົງຄາມ, ເຈົ້າບໍ່ຕ້ອງເປັນຝ່າຍນັ້ນດອກ. ປະເທດໄທເຂົາເຄີຍເປັນຝ່າຍຍີ່ປຸ່ນ, ແຕ່ເຂົາເພື່ອເອົາຕົວລອດ ປະເທດໄທເຂົາຕັດສິນໃຈເຂົ້າກັບອາເມລິກາ. ເຂົາຕັດສິນໃຈໃຫ້ອາເມລິກາຕັ້ງຖານທັບໃນໄທ. ແຕ່ປະເທດລາວນີ້ບໍ່ຍອມໃຫ້ຕັ້ງຖານທັບໃນລາວ. ສຸວັນນະພູມານີ້ຄັດຄ້ານຫົວຂາດຄາ, ບໍ່ໃຫ້ມີຖານທັບໃນລາວ, ບໍ່ໃຫ້ມີອາເມລິກາຕັ້ງຖານທັບໃນລາວ. ມັນຢາກຕັ້ງ ຕັ້ງຢູ່ຫວຽດນາມໃຕ້. ເປັນຊ່ອງວ່າງ, ເປັນຈຸດບອດ, ເປັນເສັ້ນທາງລຳລຽງ, ເປັນເສັ້ນທາງໂຮຈິມິນ, ເຂົາຮ້ອງວ່າປິສໂຮຈິມິນ. ຫວຽດນາມເໜືອສ້າງເສັ້ນທາງຕັ້ງແຕ່ເໜືອລົງເຖິງໃຕ້ ເພື່ອລຳລຽງທະຫານໄປເປັນຫຼາຍລ້ານຄົນ ຈະໄປຕີຫວຽດນາມໃຕ້ ຕີຂະເໝນ. ນີ້ເລື່ອງຂອງມັນ. ລາວກໍມີສ່ວນປ່ອຍໃຫ້ມັນເປັນ ເພາະວ່າຄິດວ່າໂຕຖືໂຕເປັນກາງແລ້ວຈະລອດ. ຊ້ຳບໍ່ໜຳຍັງມີບັກກອງແລເຕ້ຍອີກ ພີ່ນ້ອງ, ບັກກອງແລເຕ້ຍ, ບັກສັນດານຫຍາບອັນນີ້ນະ, ເຕ້ຍຈອງຫອງນີ້ນະ, ແບ່ງແຍກທະຫານເຂົ້າໄປສົມທົບເຂົາອີກໃດ໋. ບັກກອງແລເຕ້ຍນີ້ໄປຮ່ວມກັບໂຊວຽດອີກໃດ໋, ໄປຮ່ວມກັບຈີນອີກໃດ໋. ຂົນທະຫານໄປຢູ່ຊຳເໜືອຊຽງຂວາງ, ໄປຮ່ວມກັບລາວອິດສະຫຼະ, ຕັ້ງວ່າເປັນທະຫານເປັນກາງ. ຂ້າພະເຈົ້າຮູ້ຄັກ ຍ້ອນວ່າພໍ່ຂ້າພະເຈົ້າເປັນລູກນ້ອງກອງແລ. ນີ້ແຫຼະ ເຮັດປະຕິວັດ 1960 ປາຍ 62 ບໍ ຫຼື 60 ຂ້າພະເຈົ້າກໍບໍ່ຈື່ປານໃດ. ເບິ່ງເດີ ໄປເບິ່ງໃນເດີ ມັນເຮັດປະຕິວັດ ແລ້ວເອົາລູກນ້ອງໂຕນໄປຢູ່ຊຳເໜືອຊຽງຂວາງ. ເຂົາຮ້ອງເພິ່ນເປັນປະທານກອງແລ ເພິ່ນກໍດີໃຈ ດັງລົດຊາແລ່ນເຂົ້າໄດ້ ເພິ່ນໄດ້ເປັນປະທານ ປະທານກອງແລ. ຄ້າຍໆກັບວ່າປະທານສຸພັນນະວົງ ປະທານນັ້ນປະທານນີ້ ແບບຄອມມິວນິດນັ້ນແຫຼະ. ສຸດທ້າຍພີ່ນ້ອງ ຂະບວນການຄອມມິວນິດໃນເອເຊຍອິນໂດຈີນນັ້ນ ສະໜັບສະໜູນລາວແດງ, ສົ່ງກອງທະຫານເຂົ້າມາໜູນເປັນຫຼາຍໝື່ນຄົນ. ຕີແຕ່ລະຄັ້ງ ຕີທົ່ງໄຫຫີນ ຕີໃສກໍຕາມ ມີທະຫານແກວ ມີທະຫານຈິກ ມີທີ່ປຶກສາເປັນຣັດເຊຍ. ລາວເຮົາລົດຖັງບໍ່ມີຈັກຄັນ, ປືນໃຫຍ່ກໍບໍ່ຫຼາຍ ເພາະວ່າບໍ່ຍອມຮັບການຊ່ວຍເຫຼືອຈາກໂລກເສລີໃນເວລານັ້ນ. ບໍ່ຍອມໃຫ້ໂລກເສລີມາຕັ້ງ ເພາະຢ້ານບໍ່ໄດ້ເປັນກາງ. ຍັງເອົາການາດາ ຍັງເອົາອິນເດຍ ຍັງເອົາໂປແລນມາສັງເກດການ ວ່າໂຕເອງຢ້ານບໍ່ໄດ້ເປັນກາງ. ເອົາພວກນີ້ມາກວດກາ. ອາເມລິກາຊິຊ່ອຍກໍຍາກ, ແຕ່ອາເມລິກາກໍຄ່ອຍຊ່ອຍໆແບບມືດໆ ໃຫ້ອາວຸດແບບລັບ ມາຕັ້ງທະຫານຖິ້ມຢູ່ໜອງສະພັງ ມາຕັ້ງທະຫານຖິ້ມຢູ່ດົງດຳດວນໂພນ ມີທະຫານຖິ້ມ ເຂົາຮ້ອງວ່າ SU ແລ້ວກໍສະໜັບສະໜູນນາຍພົນວັງປາວ ໃຫ້ມີທະຫານພີ່ນ້ອງມົ້ງປະມານ 10,000 20,000 ຄົນ ເພື່ອຕອບໂຕ້ກັບແກວເຄື່ອນໄຫວຂອງແກວ. ທະຫານລາວສ່ວນໃຫຍ່ກໍບໍ່ມີອາວຸດ, ທະຫານກອງທັບນີ້ອາວຸດບໍ່ໄດ້ພຽງພໍໃດ໋, ບໍ່ໄດ້ມີອາວຸດໃດ໋, ອາວຸດກໍມີແຕ່ປືນ, ຢ່າງມີປືນກາຣາບິນ, ປືນຄາບາຍ, 60 ເລັກໆນ້ອຍໆ, ປືນ 105 ສະໄໝສົງຄາມໂລກພຸ້ນ ສັ້ນໆນັ້ນ, ເບິດເທົ່ານັ້ນມີນະ. FM ບາຢ່າງມີ, ແຕ່ປານນັ້ນກໍຍັງປົກປ້ອງແຜ່ນດິນມາໄດ້ຫຼາຍປີ. ສົງຄາມມັນເປັນແບບນີ້. ກະວ່າບໍ່ໄຫວ ໃກ້ຊິຈົບແລ້ວ ລະຫວ່າງປີ 1968 69 ຂໍທະຫານໄທມາຊ່ອຍແລ້ວ ບໍ່ໄຫວແລ້ວບາດນີ້, ຮູ້ວ່າບໍ່ໄຫວແລ້ວ, ອະນຸຍາດໃຫ້ອາເມລິກາຖິ້ມລະເບີດແລ້ວບາດນີ້. ແຕ່ວ່າມັນກະຫຼ້າສວຍໄປແລ້ວ, ມັນເຂົ້າມາຫຼາຍແລ້ວ, ມັນແຊກແຊງແລ້ວ, ການເມືອງມັນໂຄສະນາຊວນເຊື່ອແລ້ວ, ປະຊາຊົນຫວັ່ນໄຫວແລ້ວ. ຄົນລາວໃນປະເທດຕອນນັ້ນນັ້ນ ຢາກຮູ້ຄອມມິວນິດ, ຢາກເປັນຄອມມິວນິດ ວ່າມັນເປັນແບບໃດ, ບໍ່ມັກໂດຍ, ບໍ່ມັກນົບ, ບໍ່ມັກຂາບ. ເອົາຄຳວ່ານົບຂາບນີ້ມາເປັນອຸປະສັກ, ມາເປັນບັນຫາ, ວ່າບໍ່ທໍ່ກັນ, ບໍ່ລ້ຳບໍ່ກ້ຳເກິ່ງກັນ, ມີຜູ້ນ້ອຍຜູ້ໃຫຍ່. ຄັນວ່າເປັນຄອມມິວນິດ ມັນສະເໝີພາບຮາບປານໜ້າກອງໄຊ, ບໍ່ມີຜູ້ນ້ອຍຜູ້ໃຫຍ່. ອັນນີ້ເລົ່າຈໍ້ໆເດີພີ່ນ້ອງເດີ. ເຈົ້າບໍ່ໄດ້ຈັບ, ເຈົ້າບໍ່ໄດ້ເຈົ້າ, ເຈົ້າບໍ່ໄດ້ໂດຍ. ຮ້ອງສະຫາຍແມ່ມັນມາເບິດ ຕັ້ງແຕ່ຜູ້ນຳພຸ້ນ. ສະບາຍດີມາມ່າ, ຮ້ອງສະຫາຍ. ບັກຫ່າສຸພັນນະວົງ, ບັກຫ່າໄກສອນ, ເດັກນ້ອຍຫົວທໍ່ໂປ້ມືນີ້ ຮ້ອງສະຫາຍ. ສະຫາຍໄກສອນ, ສະຫາຍສຸພັນນະວົງ, ຮ້ອງສ່ຽວເບິດປະເທດ. ມັນເປັນສ່ຽວກັນເບິດປະເທດ ພວກສັນດານໝາອັນນີ້ນະ. ສຸດທ້າຍແລ້ວມັນເປັນພຽງແຕ່ກົນລວງພີ່ນ້ອງ. ສະບາຍດີນ້ອງທະນາພອນ, ເປັນກົນລວງ. ສະບາຍດີນິຊາຕາ, ສະບາຍດີເບິດທຸກທ່ານເດີພີ່ນ້ອງ. ມັນເປັນກົນລວງ ຫຼອກຫຼໍ້ໃຫ້ເຈົ້າຕາຍໃຈ, ຫຼອກຫຼໍ້ໃຫ້ເຈົ້າຫຼົງກົນລວງຂອງເຂົາ. ແລ້ວເຈົ້າກໍເຊື່ອ. ແກວມັນກະທຸ້ມກຳລັງເຂົ້າມາຕີ. ຄົນລາວເຮົາບໍ່ໄດ້ມີອາວຸດ, ມັນກະປານນັ້ນກະຍັງບໍ່ໄດ້ພ່າຍແພ້ເດ້ພີ່ນ້ອງ. ບໍ່ໄດ້ພ່າຍແພ້ເດ້. ບາດມັນຊິຈຳເປັນແທ້ໆລະແມ່ນຫວຽດນາມໃຕ້ ອາເມລິກາຖອນທະຫານອອກໄປ. ເຂົາຕົກລົງກັນເລື່ອງໄປເຂົ້າຈີນເພື່ອຊິລົ້ມໂຊວຽດ. ຍຸດທະສາດຂອງເຂົາ, ສົງຄາມຍຸດທະສາດຂອງອາເມລິກາຕ້ອງໄປໜູນຈີນເພື່ອລົ້ມໂຊວຽດ. ດັ່ງນັ້ນພີ່ນ້ອງ, ອາເມລິກາຖອຍໄປປຶບ ຈາກຂະເໝນ ຈາກຫວຽດນາມແລ້ວ, ລາວເຮົາກໍມີການຕົກລົງກັນວ່າ ຈະລວມກັນຍຸຕິສົງຄາມ, ຂ້າກັນມາຫຼາຍປີແລ້ວ, ມາສາມັກຄີກັນຊະ, ມາເປັນລັດຖະບານປະສົມຊະ, ຮ່ວມກັນຊະ ແລະ ຕົກລົງກັນ 1973 ເວົ້າກັນ. ຂໍ້ຕົກລົງໄດ້ຕົກລົງກັນວ່າ ທະຫານຢູ່ປ່ານັ້ນເຂົ້າມາ 3,000 ຄົນ, ທະຫານໃນວຽງຈັນກໍຮັກສາໄວ້ປະມານ 3,000 ຄົນ. ນອກຈາກນັ້ນຢູ່ບ່ອນໃຜບ່ອນມັນ, ປັກຫຼັກແດນພີ່ນ້ອງ, ປັກຫຼັກແດນກັນ. ຢູ່ສະຫວັນນະເຂດກໍປັກຢູ່ປະມານພະລານ, ຢູ່ເຂດພະລານ. ພວກລາວແດງໃຫ້ຢູ່ແຕ່ເຂດພະລານຂຶ້ນໄປພຸ້ນ, ຮອດທ່າໂຂງເຊໂປນພຸ້ນ, ບໍ່ໃຫ້ມາທາງແຖວນ້ຳຂອງ. ແລ້ວຢູ່ເຂດອື່ນກໍຄືກັນ, ມີຫຼັກແດນເບິດ. ຕົກລົງເຊັນກັນປັກຫຼັກແດນ ແລ້ວກໍສ້າງສັນຕິພາບ. ເຊັນສັນຍາກັນທັງສອງຝ່າຍເວົ້າຕົກໜໍ່ຫໍ່ໝົກ ຈະເຂົ້າລວມກັນ. ໃນເວລາທີ່ລວມກັນ 1 ປີຫາ 2 ປີນັ້ນ ລາວແດງບໍ່ຢຸດໃດ໋. ຂ້າພະເຈົ້າເຫັນກັບຕາພີ່ນ້ອງ, ລາວແດງເຄື່ອນໄຫວ, ມີທະຫານແກວຫຼາຍກອງພົນ ເຄື່ອນໄຫວເຂົ້າໃສ່ດົງຫຼວງປະເທດໄທ, ຄ້າຍພະຍອດເມືອງຂວາງ, ຂ້າມຈາກທ່າແຂກ, ຂ້າມຈາກນີ້, ຂ້າມຈາກສະຫວັນນະເຂດ ໄປຫັ້ນເລີຍ, ໄປອຳເພີປ່າປາກ, ໄປດົງຫຼວງນັ້ນແຫຼະ.